ມາເບິ່ງຂໍ້ທີ 31 ເນາະ, ຜົນຕຳລາຂອງ f(x) ເນາະ ເທົ່າກັບຊິນຫັກ ຄືປົກກະຕິແລ້ວເນາະ ຜົນຕຳລາຂອງຊິນ x ຕົວຂີດນີ້ເນາະ ແທນຜົນຕຳລາເດີ້. ຜົນຕຳລາຂອງຊິນ x ເນາະ ຈະເທົ່າກັບໂກດ x ຂີດພ້ອມ ໄລ່ກ່ອນຕົວທີ່ຢູ່ທາງໃນພ້ອມອີກຮອບໜຶ່ງ. ຕຳລາອື່ນໆຄືກີ້ເນາະ ກໍຄືເບິ່ງກ້ອນຕົວນີ້ເປັນກ້ອນສີ່ຫຼ່ຽມ ສະແດງວ່າຈະແມ່ນຊິນຂອງກ້ອນສີ່ຫຼ່ຽມ. ສູດທີ່ໃຊ້ກໍຈະແມ່ນສູດນີ້. ຜົນຕຳລາຂອງຊິນອອກຫຍັງ? ກໍສີ່ຫຼ່ຽມຂີດເນາະ, ສີ່ຫຼ່ຽມເຮົາແມ່ນຕົວນີ້. ດັ່ງນັ້ນ ຄິດໄລ່ຜົນຕຳລາຂອງສີ່ຫຼ່ຽມຂີດອີກຮອບໜຶ່ງເນາະ, ເຊິ່ງວ່າສີ່ຫຼ່ຽມແມ່ນຮາກຂັ້ນສອງເນາະ. ອັນນີ້ໃຫ້ຫຼ່ຽມ ແລ້ວກໍຄູນສີ່ຫຼ່ຽມຂີດໄປອີກຮອບໜຶ່ງເນາະ, ໄລ່ຕົວທາງໃນອີກຮອບໜຶ່ງ ສ່ວນເນາະ ຄູນໃຫ້ກັບໜຶ່ງສ່ວນສອງຮາກຂັ້ນສອງຂອງ ln x ຄູນໃຫ້ກັບສີ່ຫຼ່ຽມຂີດອີກຮອບໜຶ່ງ ກໍແມ່ນ ln x ນີ້ມັນຈະແມ່ນໜຶ່ງສ່ວນ x ແມ່ນເນາະ, ກໍເລີຍໄດ້ເປັນໂກດຮາກຂັ້ນສອງຂອງ ln x ອັນນີ້ສ່ວນໃຫ້ກັບສອງຮາກຂັ້ນສອງ x ເນາະ. ດັ່ງນັ້ນເຮົາກໍໄປເບິ່ງຕົວເລືອກເນາະ. ດັ່ງນັ້ນຂໍ້ນີ້ເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ງ ເນາະ. ໂອເຄ ອີກຕົວນີ້ກໍເອົາເຂົ້າມາຄູນທາງໃນພີ້ກໍໄດ້ ມາຂຽນທາງໜ້າກໍໄດ້ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ຫຼັກໆກໍຈື່ຮູບຮ່າງພື້ນຖານເນາະ ໃນການຄິດໄລ່ສູດ. ໂອເຄ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ.